ນີ້ຄືໜຶ່ງໃນສະຖານທີ່ທ່ອງທ່ຽວທີ່ໄດ້ຊື່ເອີ້ນອີກຊື່ໜຶ່ງວ່າ ທະເລລາວ. ເຮລໂລເພື່ອນໆ, ມື້ນີ້ຈະພາມາເບິ່ງໜຶ່ງໃນສະຖານທີ່ທ່ອງທ່ຽວທີ່ເບິ່ງແລ້ວວິວຄ້າຍໆຄືກັບທະເລເລີຍ. ທີ່ນີ້ມີຊື່ວ່າແດນສຸຂະບຸລີ ຫຼືວ່າແດນສະຫວັນເນາະ. ເປັນບ່ອນທີ່ມີບັນຍາກາດດີຫຼາຍເນາະ, ລົມພັດເຢັນໆ, ມີສາຍນ້ຳທີ່ສົດໃສ ແລະ ອ້ອມຮອບໄປດ້ວຍພູເຂົາສວຍງາມຫຼາຍໆລູກເນາະ. ຖ້າເພື່ອນໆຄົນໃດທີ່ກຳລັງຊອກຫາສະຖານທີ່ທ່ອງທ່ຽວທີ່ມີວິວຄ້າຍໆກັບທະເລ ແລະ ບັນຍາກາດດີໆແບບນີ້ເນາະ, ຂໍແນະນຳສະຖານທີ່ທ່ອງທ່ຽວແຫ່ງນີ້. ລອງມາທ່ຽວ ແລະ ສຳຜັດບັນຍາກາດ ນະ ທີ່ແຫ່ງນີ້. ເໝາະແກ່ການມາພັກຜ່ອນຢ່ອນອາລົມ ຫຼື ຈະມານັ່ງແຄມປິງກໍໄດ້ ແລະ ຖ່າຍຮູບເອົາບັນຍາກາດ ແລະ ວິວທິວທັດທີ່ສວຍງາມຂອງສະຖານທີ່ທ່ອງທ່ຽວແຫ່ງນີ້ເນາະ.